Kick. ອ້າວ ໄປຕໍ່ບາດນີ້ນະ FC ຮະ ໄປຕໍ່ ເຮົາໄປຕໍ່ບາດນີ້ນະ ໄປກັນເລີຍ. ເອີ ກະມ່ວນໄປອີກແບບໜຶ່ງ. Yeah, you were impressed. Couldn't leave me alone. Text me every time that you pick up the phone. And I had control in the driver's seat, but my hands are slipping off the wheel. Now the tables have turned. ໄປເບິ່ງສະຖານີລົດໄຟ ເພິ່ນບອກວ່າໃຫ້ລ້ຽວເຂົ້າໄປທາງອ່າງນ້ຳຫຸມ ນັ້ນກໍຄືຢູ່ເບື້ອງຊ້າຍມື ຄືຊິແມ່ນໂຕນີ້ເນາະ. ເຈົ້າ ແມ່ນລະເນາະ ແມ່ນໂຕນີ້ແຫຼະເນາະ. ເອົາ ເຂົ້າໄປເບິ່ງນຳກັນເລີຍເນາະ. ໂອເຄ ນີ້ເນາະ ເຂົ້າມາທາງນີ້ເນາະ ກໍເປັນເສັ້ນທາງນ້ອຍເນາະ ບໍ່ໃຫຍ່ປານໃດ ທາງນ້ອຍ. ນະ ດຽວຈັກໜ້ອຍກໍຮອດແລ້ວເນາະ. ນີ້ເນາະ ບໍລິສັດທາງລົດໄຟຈີນເລກ 2 ແມ່ນໂຕນີ້ບໍ່ເນາະ? ຕ້ອງໄດ້ຖາມເພິ່ນກ່ອນເດີ. ເອົາ ເຮົາກໍມາຮອດບ່ອນສະຖານີແລ້ວເນາະ ແຕ່ບໍ່ແນ່ໃຈວ່າມັນແມ່ນສະຖານີແທ້ບໍ່ເນາະ ຊິລອງໄປຖາມເຂົາເຈົ້າເບິ່ງ. ແມ່ນຢູ່ບໍ່ສະຖານີນີ້ເນາະ? ອັນນີ້ກໍບໍ່ຮູ້ຄືກັນນະ. ອັນນີ້ກໍແມ່ນສະຖານີວ່າຊັ້ນ ແຕ່ວ່າເຂົາເຮັດເປັນໂຄງອີ່ຫຍັງກໍ ບ່ອນຈອດບ່ອນຫຍັງໄປນຳຫັ້ນນະ. ໃໝ່ລ່າສຸດເມື່ອກີ້ນີ້ ໄດ້ໄປຖາມຄົນຈີນທີ່ເຂົາເຈົ້າຍາມຢູ່ຫັ້ນເນາະ ເຂົາເຈົ້າວ່າຍ່າງເຂົ້າໄປຖ່າຍຄລິບໄດ້ຢູ່ ແຕ່ວ່າເຂົາບໍ່ໃຫ້ຂີ່ລົດເຂົ້າໄປເນາະ ເພາະວ່າມັນຈະມີລົດໃຫຍ່ເຂົ້າອອກ ສະນັ້ນຍ່າງເອົາຈະເປັນການດີກວ່າເນາະ. ເອົາ ເຮົາຄ່ອຍຍ່າງໄປນຳກັນເດີ. ອັນນີ້ເນາະ ຢູ່ບ່ອນນີ້ ຕາມການສອບຖາມເນາະ ຈາກປະຊາຊົນຜູ້ທີ່ຢູ່ໃກ້ນີ້ ເຂົາເຈົ້າວ່າ ຢູ່ບ່ອນນີ້ກໍເປັນບ່ອນທີ່ເປັນສະຖານີຂອງລົດໄຟເນາະ ແຕ່ວ່າສິ່ງທີ່ເຫັນຢູ່ນີ້ບໍ່ແມ່ນສະຖານີເນາະ ຈະເປັນບ່ອນທີ່ຈອດລາງລົດໄຟເນາະ. ສັງເກດເຫັນໄດ້ວ່າມັນຈະເປັນລາງຢູ່ຕົງນັ້ນເນາະ ເປັນບ່ອນຈອດລາງລົດໄຟ. ສ່ວນວ່າສະຖານີແມ່ນເຂົາເຈົ້າຕ້ອງການຢາກໄດ້ດິນກວ້າງໆທັງໝົດນັ້ນເລີຍເນາະ. ອັນນີ້ຈາກການສອບຖາມນຳຜູ້ທີ່ມີເຮືອນຢູ່ໃກ້ໆນີ້ເນາະ. ນີ້ເນາະ ສັງເກດເຫັນໄດ້ວ່າມັນຈະເປັນແບບລາງຫຍັງເນາະ. ສ່ວນຕູບນັ້ນກໍຊິແມ່ນບ່ອນຂອງພະນັກງານກຳມະກອນເຂົາເຈົ້າ ແຕ່ວ່າມີກາຕຳຫຼວດພ້ອມເນາະ. ເປັນບ່ອນເຈົ້າໜ້າທີ່ເພິ່ນຮັກສາຄວາມປອດໄພ. ອັນນີ້ກໍເປັນບ່ອນໂຮງເນາະ ໂຮງງານ. ໂອ້ ເລິກເຂົ້າມາທາງນີ້ແຮງໃຫຍ່ກວ່າເກົ່າເນາະ. ນີ້ເນາະ ອ້າວ ມາເກັບພາບບັນຍາກາດມາຝາກມາຕ້ອນເດີ FC ທຸກທ່ານເອີຍເນາະ ຜູ້ທີ່ວ່າຢູ່ໄກບໍ່ມີໂອກາດໄດ້ມາເບິ່ງດ້ວຍຕົນເອງ ກໍເບິ່ງຄລິບຂອງຂ້າພະເຈົ້າໄປກ່ອນເນາະ. ນັ້ນແຫຼະ ທາງລົດໄຟແລ້ວເນາະ ແລ້ວສົມບູນແບບເບິດທຸກຢ່າງ ກໍຊິໄດ້ຂີ່ລົດໄຟຂ້າມໄປທີ່ປະເທດຈີນເນາະ ເຊິ່ງວ່າຈະໃຊ້ເວລາສັ້ນລົງກວ່າລົດໂດຍສານຫຼາຍເທົ່າເນາະ. ແລະກະຖ້າເສັ້ນທາງລົດໄຟ ຫຼືວ່າໂຄງການລົດໄຟຂອງໄທເນາະ ທີ່ວ່າມາເຊື່ອມຈອດກັບຢູ່ທີ່ວຽງຈັນຂອງລາວນີ້ ຖ້າສຳເລັດແລ້ວກະ ເຮົາກະໄດ້ຂ້າມໄປຫາກັນແບບສະບາຍຂຶ້ນອີກກວ່າເກົ່າ. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. Everything I do, so instinctive and so passionate. Every word I move, so descriptive, like an adjective. I got a vendetta against people who patented being negative when you should be getting after it. I got facts over facts over tracks, this and that, spitting slow, spitting fast. I could roast, I could gas, think I'm okay at last, but I don't know if that can erase. ໃກ້ໆແລ້ວເນາະ ຖືວ່າໃກ້ສຸດບ່ອນເຂົາເຈົ້າມີການຜະລິດ. ຄັກເນາະ. ໄປເລື້ອຍໆ. ສະນັ້ນ ທ່ານໃດທີ່ວ່າໄດ້ຫາກວ່າເຂົ້າມາເບິ່ງເນາະ ຢາກເຫັນກ່ຽວກັບເລື່ອງຄວາມຄືບໜ້າຕ່າງໆນະ ກົດ Subscribe ຕາມດ້ວຍກົດກະດິ່ງແດ່ເດີ. ເວລາອັບໂຫຼດເນາະ ຂ້າພະເຈົ້າມາອັບໂຫຼດ ອັບເດດໃໝ່ ທ່ານກໍຈະເຫັນໄດ້ໄວທີ່ສຸດເລີຍເນາະ. ຂ້າພະເຈົ້າຈະພະຍາຍາມໄປນຳສະເໜີໂຄງການຕ່າງໆເນາະ ໃຫ້ທຸກທ່ານໄດ້ເບິ່ງ. ຍຸກສະໄໝທຸກມື້ນີ້ມັນສະດວກສະບາຍຢູ່ດອກເນາະ, ພຽງແຕ່ປາຍສຳຜັດນິ້ວມືເຮົາກະສາມາດເຮັດໄດ້ທົ່ວໂລກເນາະ. ສະນັ້ນເປັນການດີເນາະ. ເພື່ອເປັນກຳລັງໃຈໃນການເຮັດຄລິບ ຝາກກົດໄລກົດແຊແດ່ເດີ. ມີການປູກຫຍ້າ ເຂົາເຈົ້າປູກຫຍ້າໃສ່. ສາວ ຂໍຖາມໜ້ອຍໜຶ່ງແດ່ ເຈົ້າເປັນຄົນລາວຫວາ? ອັນນີ້ແມ່ນເພິ່ນເຮັດເປັນບ່ອນອັນສະຖານີເລີຍຫວາ? ນີ້ຫວາ? ແມ່ນລະ. ແມ່ນຕິ. ແມ່ນຫວາ? ອໍ ນີ້ເພິ່ນປູກຫຍ້າເນາະ ປູກຫຍ້າຂ້າງທາງ. ກໍງາມຢູ່ແລ້ວເນາະ ປູກຫຍ້າ. ກໍແມ່ນກຳມະກອນຄົນລາວເຮົາ. ເປັນຕາມ່ວນນຳເນາະ ເປັນຕາມ່ວນນຳແຫຼະ. ບໍ່ເອົາກຳມະກອນໄດ້ຫວາ? ກຳມະກອນ ບໍ່ໃຫ້ເຮັດນຳໄດ້ຫວານີ້ນະ? ເຮັດໂລດ. ເຮັດແທ້ໄດ໋ ພໍໄດ້ມີເງິນກັບບ້ານໄດ໋ນີ້. ຢູ່ໃສກໍວ່າ? ຢູ່ໃນວຽງພຸ້ນແຫຼະ. ຕັ້ງມາເບິ່ງ ບໍ່ເຄີຍເຫັນຈັກເທື່ອ ເລີຍຢາກມາເບິ່ງ. ແມ່ນລະ ຕັ້ງມາເບິ່ງ ຕັ້ງມາເອົາຄລິບໃຫ້ຜູ້ເພິ່ນຢູ່ໄກເບິ່ງ ເພິ່ນຢາກເບິ່ງ ເລີຍມາຖ່າຍຄລິບໃຫ້ເພິ່ນເບິ່ງ. ອັນນັ້ນແມ່ນທີ່ພັກເຂົາເຈົ້າວ່າຢູ່ຫັ້ນ ແມ່ນແຄມເຂົາເຈົ້າວ່າແມ່ນລະ. ທີ່ພັກແຄມຂອງພະນັກງານກຳມະກອນເນາະ. ບ້ານຢູ່ໃກ້ໆນີ້ບໍ່ ບ້ານພວກເຈົ້າ? ເອົາ ຂອບໃຈເດີ ຍ່າງຕໍ່ກ່ອນໜ້ອຍໜຶ່ງ. ນີ້ເນາະ ກຳມະກອນຄົນລາວກໍຫຼາຍເນາະ. ບາງຄົນກໍວ່າ ກຳມະກອນສ່ວນໃຫຍ່ມີແຕ່ຈີນ ກໍຄວບຄູ່ກັນໄປລະເນາະ ກໍຕາມໜ້າວຽກຫັ້ນແຫຼະໄປ ຕາມໜ້າວຽກເນາະ. ໂອ້ ຕອນນີ້ແດດແຮງແລ້ວບັດນີ້ ແຕ່ກໍບໍ່ຫວັ່ນດອກເນາະ. ເປັນໃດບ່າວ ມ່ວນບໍ່? ປູກຫຼາຍໆແລ້ວບັດນີ້. ມັນໄປສຸດຢູ່ໃສນີ້ນະ? ບໍ່ແມ່ນຮອດແຖວໂພນໂຮງພຸ້ນຫວາ? ບໍ່ແມ່ນຕິ? ທາງລົດນີ້ຫວາ? ແມ່ນລະ. ລົງລ່າງຕິ ນະ ມັນບໍ່ໄດ້ສຸດດອກ. ຍັງໄກເນາະ ໄປປະເທດຈີນພຸ້ນນະ. ເອົ້າ ອັນນ່າ ແຕ່ຈີນມາ ແມ່ນມາທາງນີ້ນີ້ຫວາ? ແຕ່ຈີນມານີ້. ໂອ້ ຈີນລາວຕິ? ບໍ່ເຂົ້າໃຈ ແຕ່ວ່າທາງລົດໄຟແມ່ນມາແຕ່ທາງນີ້ເລີຍແມ່ນບໍ່ນີ້? ເຖິງວ່າບ່ອນຄິວຕິນີ້. ໂອ້ ຄິວມັນຫວາ? ແມ່ນລະ ຄິວ ສະຖານີມັນເນາະ. ແມ່ນລະ. ໂອ້ ແມ່ນເດີ FC ແຍກເຂົ້າໄປພຸ້ນແມ່ນບໍ່? ແຍກເຂົ້າໄປໃນແມ່ນບໍ່ ສະຖານີ? ພໍດີເສັ້ນນີ້ແລ່ນຄື ແຍກມັນມີຄິວ. ອໍ ເບື້ອງນັ້ນກໍແມ່ນໝົດ ເບື້ອງນັ້ນກໍລົດໄທ ເບື້ອງນັ້ນກໍແມ່ນເນາະ. ມັນເໝືອນກັບລົດເມນີ້ແຫຼະ ລົດໂດຍສານ. ອ້າວ ແມ່ນເດີ FC ເນາະ ແມ່ນຢູ່ເຂດນີ້ແຫຼະ ເປັນສະຖານີຂອງລົດໄຟອີກສ່ວນໜຶ່ງເນາະ ກ່ອນຈະເຂົ້າສູ່ໃນຕົວເມືອງນະຄອນຫຼວງວຽງຈັນ. ຖືວ່າມີຫຼາຍຄົນໃຫ້ຄວາມຄິດຄວາມເຫັນແລ້ວເນາະ ຄອນເຟີມແລ້ວວ່າຢູ່ຈຸດນີ້ກໍແມ່ນສະຖານີລົດໄຟເນາະ. ແຕ່ວ່າທີ່ເຫັນເປັນລາງຢູ່ຈັ່ງຊີ້ນີ້ ມັນບໍ່ແມ່ນເພິ່ນເຮັດສະຖານີດອກ ເປັນບ່ອນເພິ່ນເຊື່ອມຈອດທາງລົດໄຟເນາະ ເຊື່ອມຈອດລາງມັນຫັ້ນນະເນາະ. ໂອ້ຍ ຕາມ່ວນແທ້. ຖືວ່າໄດ້ຍ່າງເຂົ້າມາ ອູ້ ໄກເຕີບ ໄກເຕີບເນາະ. ຖືວ່າກໍໄດ້ສອບຖາມນຳອ້າຍນ້ອງກຳມະກອນ ເຊິ່ງເພິ່ນເປັນຄົນລາວເນາະ ເພິ່ນກໍວ່າ ມັນກໍເປັນສະຖານີລົດໄຟແຫຼະ ຢູ່ແຖວນີ້ເນາະ. ແຕ່ວ່າອັນທີ່ເຫັນຢູ່ນີ້ແມ່ນບ່ອນຈອດລາງລົດໄຟເນາະ ນີ້. ໂອ້ ຄັກໆໆໆ ນີ້ແຫຼະສິ່ງທີ່ເຮັດໃຫ້ຂ້າພະເຈົ້າຕັດສິນໃຈມາເຮັດຄລິບຣີວິວເນາະ ເພາະວ່າມັນໄດ້ເຫັນຫຼາຍສິ່ງຫຼາຍຢ່າງ ແລະກະໄດ້ໃຫ້ຜູ້ຄົນ FC ທຸກທ່ານໄດ້ເຫັນເນາະວ່າ ເລື່ອງການພັດທະນາ ໂດຍສະເພາະກໍຄືຢູ່ທີ່ປະເທດລາວນີ້ແມ່ນ ເປັນຈັ່ງໃດແດ່ແລ້ວເນາະ. ກໍຄືເສັ້ນທາງລົດໄຟ ລົດໄຟລາວຈີນນີ້ແຫຼະ. ສະນັ້ນ ຖ້າຫາກທ່ານທີ່ຢາກສົ່ງເສີມຂ້າພະເຈົ້າໃນການເຮັດຄລິບນີ້ເນາະ ກະຝາກກົດຕິດຕາມນີ້ເນາະ ກົດ Subscribe ຫັ້ນແຫຼະ ກົດໄລກົດແຊ ທີ່ເນາະ. ໂອ້ ຢູ່ໃນທີ່ເລິກທີ່ແຮງເຫັນເນາະ ຄັກເນາະ. ອ້າວ ຄລິບອາດຈະຍາວແດ່ ກະກົດເບິ່ງໄປນຳກັນເນາະ. ນີ້ເນາະ ໂອ້ ເດ້ ຜູ້ເພິ່ນຊ່ຽວຊານກໍຄືຊິຮູ້ຢູ່ດອກເນາະ ວ່າມັນກ່ຽວກັບຫຍັງນີ້ແຫຼະເນາະ. ຍິ່ງໃຫຍ່ອີ່ຫຼີເນາະ. ສະບາຍດີ. ນີຮາວ ສະບາຍດີກໍບໍ່ສະບາຍດີເນາະ ເຂົາເຈົ້າບໍ່ຮູ້ເລື່ອງເນາະ ຕ້ອງແມ່ນນີຮາວເນາະ ນີຮາວ ນີຮາວ. ໂອ້ ຍິ່ງໃຫຍ່ອີ່ຫຼີ FC ໄດ້ເຂົ້າມາສຳຜັດດ້ວຍຕົນເອງ ແຮ່ງຮູ້ສຶກວ່າມັນຍິ່ງໃຫຍ່ຂະໜາດເລີຍເນາະ. ອັນນີ້ແມ່ນລາງເພິ່ນເດີ. ອ້າວ ຄືຊິແມ່ນຮອດ ຍ່າງຮອດຊ່ຳນີ້ແຫຼະເນາະ ເຂົ້າໄປໃນພຸ້ນຄືຊິບໍ່ໄດ້ແລ້ວແຫຼະເນາະ. ມັນຈະວິ່ງ ຈະແລ່ນມາໄປຈັ່ງຊີ້ເນາະ ເຂົ້າໄປໃນຕົວເມືອງນະຄອນຫຼວງວຽງຈັນ. ບໍລິສັດທາງລົດໄຟເລກ 2 ສປ ຈີນ. ວ້າວ FC ຂ້າພະເຈົ້າຍ່າງເຂົ້າມາຈົນສຸດເນາະ. ຖືວ່າເຫັນໄດ້ເຖິງຄວາມຍິ່ງໃຫຍ່ຂອງໂຄງການທາງລົດໄຟເນາະ ທີ່ວ່າເພິ່ນເຮັດຢ່າງຈູບຈ້າວຫ້າວຫັນເນາະ ຢ່າງຕໍ່ເນື່ອງ ເຊິ່ງມັນເປັນນິມິດໃໝ່ຂອງການພັດທະນາທາງລົດໄຟ ລົດໄຟລາວຈີນ ຢູ່ທີ່ປະເທດລາວເນາະ. ຖືວ່າກະຊິເປັນໄປຕາມແນວຄິດຂອງໜຶ່ງແນວທາງຂອງທ່ານ ສີຈິ້ນຜິງເນາະ ປະທານປະເທດຂອງ ສປ ຈີນ ທີ່ໄດ້ມີວິໄສທັດເນາະ ກ່ຽວກັບເລື່ອງເຮັດແລວເສັ້ນທາງລົດໄຟເນາະ ເສັ້ນທາງສາຍໄໝນັ້ນເອງ. ອ້າວ ຕໍ່ໄປກໍມີແຕ່ຂໍໃຫ້ຄວາມຈະເລີນເຂົ້າມາສູ່ປະເທດລາວເນາະ. ຂໍໃຫ້ຄົນລາວທຸກຄົນອຸດົມສົມບູນ ຢູ່ດີກິນດີເນາະ ບໍ່ຍາກບໍ່ຈົນ ແລະກະຂໍໃຫ້ປະເທດໃກ້ຄຽງ ປະເທດເພື່ອນບ້ານທຸກປະເທດເນາະ ທີ່ວ່າມີຊາຍແດນຕິດກັນ ໄດ້ຮັບຜົນປະໂຫຍດຮ່ວມກັນເນາະ ໂດຍສະເພາະແມ່ນທັງປະເທດໄທທີ່ວ່າໃກ້ໆ ທີ່ວ່າຈະມີຕາມແຜນຂອງເພິ່ນຊິໄປຈອດກັນຢູ່ທີ່ຂົວມິດຕະພາບໜຶ່ງ ນັ້ນກໍຄືຂົວວຽງຈັນໜອງຄາຍນັ້ນເອງເນາະ. ອ້າວ ສຳລັບມາຮອດຄລິບນີ້ແລ້ວ ຂ້າພະເຈົ້າກໍຊິໄດ້ຍ່າງກັບໄປຄືນກ່ອນ ໄດ້ຍ່າງກັບໄປລົດກ່ອນ. ຫວັງຢ່າງຍິ່ງວ່າທຸກທ່ານຄົງຊິໄດ້ຮັບຮູ້ເນາະ ແລະກະດີໃຈໄດ້ເຫັນນຳກັນ ບໍ່ຫຼາຍກໍໜ້ອຍເນາະ. ອີກເທື່ອໜຶ່ງ ຂໍຂອບມົກຂອບໃຈຫຼາຍໆ ນຳທຸກທ່ານທີ່ໃຫ້ການສະໜັບສະໜູນດ້ວຍການກົດ Subscribe ກົດໄລ ຫຼືວ່າກົດແຊເນາະ ແລ້ວກະຫວັງຢ່າງຍິ່ງວ່າທ່ານຄົງຈະໄດ້ໃຫ້ການຕິດຕາມຊ່ອງກີນ້ອຍ Channel ເດີເນາະ ຕິດຕາມໂດຍສະເພາະຕິດຕາມແມ່ນຂ້າພະເຈົ້ານີ້ຕະຫຼອດໄປເນາະ. ເອົາ ຂໍຂອບມົກຂອບໃຈຫຼາຍໆ ສຳລັບຄລິບນີ້ ຂໍກ່າວຄຳວ່າ ສະບາຍດີ ບາຍບາຍ ດຽວພົບກັນໃໝ່ຄລິບໜ້າ. ເຢ້.